ພໍອອກຄົນໜຶ່ງລາວກໍວ່າ ອາຈານເອີຍ ຂ້ານ້ອຍນີ້ນະ ກຸ້ມອົກກຸ້ມໃຈ ຢາກຂໍພອນ ຢາກຈະຂາຍ ປະກາດມາຫຼາຍເດືອນຫຼາຍປີແລ້ວ ບໍ່ໄດ້ຂາຍຈັກເທື່ອ. ພະອາຈານກໍເລີຍບອກວ່າ ສາທຸ ກັບໄປນີ້ຂໍໃຫ້ໄດ້ຂາຍ. ເສັດຮຽບຮ້ອຍ ມື້ນີ້ມາ ມື້ນີ້ ມື້ວານຈັກຢູ່ໃສ ເຈົ້າບໍ່? ໂອຕິ ໂອ້ ພໍ່ໃຫຍ່ນີ້ ຂາຍໄດ້. ພໍອອກບອກວ່າ ອາຈານ ຂ້ານ້ອຍຢາກຂາຍແຮງນາ ກໍດີ ໄດ້ຂາຍແນ່ນອນ. ກັບໄປຮອດເຮືອນ ຄົນມາຖ້າຊື້ຢູ່ເຮືອນພີ້ນະ ລາວວ່າ ໂອ້ ອາຈານຂັງຂະໜາດ. ພະອາຈານຈັກແລ້ວ ຮອດຍາມຮອດເວລາມາ ວ່າກໍວ່າປະກາດຂາຍມາຈັກເດືອນຈັກປີຈັກມື້ລະ ດີໃຈນຳບາດນີ້. ອ້າວ ເອົາ ຜູ້ໃດທີ່ບໍ່ຮູ້ຈັກພະອາຈານຍົກມືຂຶ້ນແດ່. ເອົາ ຜູ້ໃດທີ່ບໍ່ຮູ້ຈັກ ເອົາ ທີ່ບໍ່ຮູ້ຈັກເລີຍນະ ເອົາ ຍົກມືຂຶ້ນແດ່. ເຈົ້າບໍ່ຮູ້ຈັກບໍ່ ຂ້ອຍຢືນຢູ່ນີ້. ເອົາ ຜູ້ໃດຕິດຕາມເຟສບຸກ ຕິກຕັອກ ຫຼື ຍົກມືຂຶ້ນແດ່. ສາທຸ. ພະອາຈານກໍຢ້ຳຕະຫຼອດນະ ຫຼາຍຄົນມາຫາພະອາຈານບອກວ່າ ໂອ້ ໄປຫາພະອາຈານລິນຂັງ. ພະອາຈານບອກຕະຫຼອດວ່າ ພະອາຈານຢ້ຳຕະຫຼອດວ່າ ພະອາຈານບໍ່ໄດ້ຮຽນເວດມົນ ກະຖົງກະຖາ ວິຊາອາຄົມບໍ່ມີ. ພະອາຈານບໍ່ໄດ້ຮຽນເລື່ອງເຄື່ອງລາງຂອງຂັງ. ບໍ່ມີຄາຖາວິຊາອາຄົມ ບໍ່ໄດ້ຮຽນມາ ມີແຕ່ໃຫ້ພໍ່ອອກແມ່ອອກນັ່ງສະມາທິ ສວດມົນ ຮັກສາສິນ ພາວະນາ ຄືເມື່ອກີ້ນີ້ລະ ພະອາຈານພາເຮັດນີ້ລະ. ບາງຄົນວ່າ ເອີຍ ງົມງາຍ ພາເຂົານັ່ງສວດມົນ ນັ່ງສະມາທິ ຫຼັບຕາ. ພະອາຈານກໍເລີຍບອກວ່າ ກະແມ່ນຄວາມແມ່ອອກຢູ່ ຖ້າເວົ້າທາງໂລກ ຖ້າເວົ້າທາງທຳ ສະຫງົບຈິດສະຫງົບໃຈ. ສະຫງົບຈິດສະຫງົບໃຈ. ບາງຄົນເນາະ ຫາທີ່ເພິ່ງທາງໃຈ ສວດມົນ ນັ່ງສະມາທິ ພາວະນາ. ເຫັນບໍ່ແມ່ອອກ ບາງຄົນກໍ ໂອ້ຍ ຂ້ານ້ອຍນີ້ເປັນທຸກແຮງ ອາຈານເອີຍ ແລ່ນໃຕ້ແລ່ນເໜືອ.